ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສີສັດຕະນາກ. ການດຳເນີນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງສີສັດຕະນາກ ອັດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 6 ມິຖຸນາ 2025 ທີ່ສະໂມສອນເມືອງສີສັດຕະນາກ ເປັນປະທານຂອງສະຫາຍ ເດດສົງຄາມ ທຳມະວົງ ຄະນະປະຈຳພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງສີສັດຕະນາກ, ເປັນກຽດເຂົ້າຮ່ວມຂອງສະຫາຍ ຊົງເລົາ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ພ້ອມດ້ວຍເລຂາ, ຮອງເລຂາພັກເມືອງອ້ອມຂ້າງ, ແຂກຖືກເຊີນ ແລະ ສະມາຊິກພັກ, ພະນັກງານເຂົ້າຮ່ວມ. ໃນກອງປະຊຸມໄດ້ມີຜູ້ແທນພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານຊຸດໃໝ່ ບົນພື້ນຖານມາດຕະຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ຮັບສະໝັກເລືອກຕັ້ງ 32 ສະຫາຍ, ຍິງເຈັດສະຫາຍ ແລະ ເລືອກເອົາ 27 ສະຫາຍ, ຍິງຫ້າສະຫາຍ. ໃນກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນກັນເລືອກເອົາຄະນະປະຈຳພັກ, ປະທານ, ຮອງປະທານອົງການກວດກາພັກລັດ, ເລືອກເອົາເລຂາ, ຮອງເລຂາຄະນະພັກ, ເລືອກຕັ້ງຄະນະປະຈຳພັກເກົ້າສະຫາຍ, ຍິງໜຶ່ງສະຫາຍ, ໃນນັ້ນເລືອກໄດ້ສະຫາຍ ເດດສົງຄາມ ທຳມະວົງ ເປັນເລຂາຄະນະພັກເມືອງ, ສະຫາຍ ປະລິນຍາເອກ ທິນນະກອນ ທອງຄຳ ເປັນຮອງເລຂາຄະນະພັກເມືອງ, ສະຫາຍ ສິດປະເສີດ ອຸເທນທະປັນຍາ ເປັນຮອງເລຂາຄະນະພັກເມືອງ. ພ້ອມນັ້ນເລືອກເອົາສະຫາຍ ສິດປະເສີດ ອຸເທນທະປັນຍາ ເປັນປະທານກວດກາພັກ, ສະຫາຍ ສີສະຫວ່າງ ວັດທະນາໄຊ ແລະ ສະຫາຍ ບຸນແປງ ປະກອບເລີດ ເປັນຮອງປະທານກວດກາພັກ. ນອກຈາກນີ້, ກອງປະຊຸມໄດ້ປ່ອນບັດເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ 19 ສະຫາຍ, ຍິງສອງສະຫາຍ. ໂອກາດນີ້ກໍໄດ້ຮັບຟັງການໂອ້ລົມຂອງສະຫາຍ ປະລິນຍາເອກ ຊົງເລົາ ຍົງນູ ເຊິ່ງທ່ານໄດ້ຊີ້ນຳບາງບັນຫາສຳຄັນຕໍ່ຄະນະບໍລິຫານງານພັກຊຸດໃໝ່ ຄື ຄະນະພັກຂັ້ນຕ່າງໆ ຕ້ອງຖືສຳຄັນການຄົ້ນຄວ້າ, ເຊື່ອມຊຶມກຳແໜ້ນ ແລະ ຮູ້ຜັນຂະຫຍາຍແນວທາງນະໂຍບາຍ, ມະຕິ, ຄຳສັ່ງ, ນິຕິກຳຕ່າງໆຂອງພັກຂັ້ນເທິງຢ່າງມີປະດິດສ້າງ, ເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມແນວຄິດ, ຕ້ອງຖືເອົາວຽກງານນີ້ເປັນກົກ, ເປັນຄວາມຮັບຜິດຊອບໂດຍກົງຂອງຄະນະພັກທຸກຂັ້ນ, ທຸກຂະແໜງການ, ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດຂອງສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າຊັ້ນຄົນ ໃຫ້ຮັບຮູ້ເຂົ້າໃຈແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດຢ່າງກວ້າງຂວາງເລິກເຊິ່ງ. ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເພີ່ມທະວີຄວາມສາມາດຈັດຕັ້ງນຳພາຂອງຄະນະພັກ, ໜ່ວຍພັກ, ອົງການປົກຄອງ, ອົງການຈັດຕັ້ງມະຫາຊົນໃຫ້ໜັກແໜ້ນເຂັ້ມແຂງ, ທຽບທັນກັບໜ້າທີ່ການເມືອງໃນໄລຍະໃໝ່, ສາມາດນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກຂອງຕົນທີ່ວາງອອກ, ເອົາໃຈໃສ່ນຳພາການພັດທະນາເມືອງສີສັດຕະນາກ ໃຫ້ເປັນເມືອງເຂັ້ມແຂງຮອບດ້ານ, ເປັນເມືອງບໍລິການທີ່ຂະຫຍາຍຕົວ, ເປັນເມືອງໜ້າຢູ່, ມີຄວາມສະຫງົບ, ສະອາດ, ສີຂຽວ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ, ສ້າງເມືອງໃຫ້ກາຍເປັນຫົວໜ່ວຍງົບປະມານໜຶ່ງຂອງນະຄອນຫຼວງວຽງຈັນ, ຮັບປະກັນການຈັດເກັບລາຍຮັບງົບປະມານ ແລະ ປະຕິບັດພັນທະຕໍ່ນະຄອນຫຼວງວຽງຈັນ, ຍູ້ແຮງການພັດທະນາການສຶກສາ, ແກ້ໄຂບັນຫາສັງຄົມ, ເສີມຂະຫຍາຍປະຊາທິປະໄຕ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມໃຫ້ຫຼຸດລົງ, ສຸມໃສ່ບັນຫາທີ່ເປັນສິ່ງທ້າທາຍຄືການສ້າງຕາແສງ. ສຳລັບບັນດາສະຫາຍໃນຄະນະພັກຊຸດໃໝ່ທີ່ໄດ້ຮັບການເລືອກຕັ້ງໃນກອງປະຊຸມ, ລ້ວນແຕ່ແມ່ນຜູ້ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຜູ້ແທນກອງປະຊຸມໃຫຍ່. ຈົ່ງຮີບຮ້ອນແບ່ງງານ, ແບ່ງຄວາມຮັບຜິດຊອບຢ່າງຈະແຈ້ງ ແລະ ຈັດຕັ້ງນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ເປັນແຜນລະອຽດ, ກຳນົດເປັນໂຄງການການນຳພາຂອງພັກເມືອງໃນໄລຍະໃໝ່ 5 ປີ. ແຕ່ລະປີຕ້ອງມີການຈັດຕັ້ງສຳມະນາ, ນຳພາຈັດຕັ້ງປະຕິບັດ ແລະ ມີການຖອດຖອນບົດຮຽນໃນແຕ່ລະໄລຍະ.